ສຳລັບລູກຄ້າທຸກຄົນທີ່ຈະເຂົ້າຮຽນໃນບົດສອນແກ້ໄຂບັນຊີໂຄສະນາຖືກລະງັບເນາະ ແມ່ນໃຫ້ທຸກຄົນຕ້ອງມີຕົວນີ້ເນາະ ໂປຣແກຣມ Zoom Meeting ເນາະ ໃຫ້ທຸກຄົນເຂົ້າມາໃນນີ້ເນາະ ຕົວເວັບໄຊຕົວນີ້ ແລ້ວຫຼັງຈາກນັ້ນເນາະ ເລື່ອນລົງລຸ່ມສຸດເລີຍ ໃຫ້ກົດຄຳວ່າດາວໂຫຼດນີ້ ຫຼືວ່າ Meeting Client ນີ້ກໍໄດ້ເນາະ ກົດເຂົ້າໄປ. ທີນີ້ມັນຈະມີປຸ່ມນີ້ໃຫ້ເຮົາດາວໂຫຼດເນາະ ໃຫ້ຄລິກດາວໂຫຼດ ໃຫ້ກົດປຸ່ມດາວໂຫຼດນີ້ເນາະ ແລ້ວນີ້ເນາະ ໂຫຼດໂປຣແກຣມຕົວ Zoom Installer ເນາະ ເຂົ້າມາກ່ອນ. ຫຼັງຈາກດາວໂຫຼດເສັດແລ້ວເນາະ ເຮົາກໍກົດເປີດຕິດຕັ້ງໄດ້ເລີຍເນາະ. ເຮັດລະບົບອອກມາເນາະ. ໂອເຄ ຕິດຕັ້ງໄດ້ແລ້ວເນາະ. ຫຼັງຈາກທີ່ວ່າຕິດຕັ້ງໄດ້ແລ້ວ ໃຫ້ທ່ານໄດ້ຮັບລິງຕົວນີ້ເນາະ ໃຫ້ກົດທີ່ລິງຕົວນີ້ ເວລາຮອດໂມງຮຽນເນາະ ໃຫ້ກົດລິງທີ່ຂ້າພະເຈົ້າສົ່ງໃຫ້ນີ້ເນາະ. ແລ້ວກະນັ່ງຖ້າໄປໜຶ່ງເນາະ ລະບົບກໍຈະນີ້ເນາະ ໂຫຼດຕົວນີ້ຂຶ້ນມາ ແລ້ວໃຫ້ກົດຕົວວ່າ Open Zoom Meeting ນີ້ເນາະ ແລ້ວລະບົບກໍຈະເຊື່ອມຕໍ່ເຮົາເຂົ້າໃນແອັບຕົວນີ້ເລີຍເນາະ. ພຽງເທົ່ານີ້ນະ ເຮົາກໍເຂົ້າມາຮຽນໃນລະບົບໄດ້ເລີຍເນາະ.